ແກ່ພວກຂ້ານ້ອຍທຸກໆຄົນດ້ວຍເທີ້ນ, ໃຫ້ໄດ້ມີສະຕິປັນຍາທີ່ມາຈາກພະອົງ, ໃຫ້ພວກຂ້ານ້ອຍໄດ້ເຂົ້າໃຈໃນຄຳສອນຂອງພະອົງ ແລະ ໃຫ້ພວກຂ້ານ້ອຍຈົ່ງໄດ້ເຮັດປະຕິບັດທຸກຢ່າງຕາມນ້ຳພະໄທຂອງພະອົງເທີ້ນ. ພວກຂ້ານ້ອຍຂໍອະທິຖານທຸກສິ່ງນີ້ໄວ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ນີ້ຮຽນຕໍ່ຕອນນີ້ນະ. ອ່ານດູ. ຫຼັກການພື້ນຖານຂອງພະຄຳພີສຳລັບຄວາມສາມັກຄີ. ໃນລະຫວ່າງການຮັບໃຊ້ເທິງແຜ່ນດິນໂລກ, ພະເຢຊູຕ້ອງທົນທຸກກັບກຸ່ມສາວົກທີ່ເຫັນແກ່ຕົວ ແລະ ຕ້ອງການສິດອຳນາດນັ້ນ. ໂດຍ ຕົວນັ້ນ. ພະອົງຊົງຮູ້ດີວ່າຄວາມຂັດແຍ່ງ ແລະ ຄວາມບໍ່ລົງລອຍກັນ ອາດຈະຕ້ອງເກີດຂຶ້ນໃນເຫຼົ່າສາວົກຂອງພະອົງ ຫຼັງຈາກທີ່ພະອົງອອກໄປຈາກໂລກນີ້. ດັ່ງນັ້ນ ພະອົງຈຶ່ງອະທິຖານເພື່ອພວກເຂົາ, ຢ່າງເຂົາຈຶ່ງເອົາໃຈໃນໂຢຮັນ 17 ຂໍ້ 15. ຊຶ່ງມີເນື້ອຄວາມວ່າ ຂ້າພະອົງບໍ່ໄດ້ຂໍພະອົງເອົາເຂົາອອກຈາກໂລກນີ້, ແຕ່ໄດ້ຂໍຮັກສາເຂົາໄວ້ໃຫ້ພົ້ນຈາກມານຮ້າຍ. ເຂົາບໍ່ຢູ່ຝ່າຍໂລກ, ເໝືອນດັ່ງຂ້າພະອົງນີ້ບໍ່ໄດ້ຢູ່ຝ່າຍໂລກ. ຂໍຊົງໂປດຊຳລະເຂົາໃຫ້ບໍລິສຸດດ້ວຍຄວາມຈິງ. ພະທຳຂອງພະອົງນັ້ນເປັນຈິງ. ດັ່ງນັ້ນ ຫຼັກການທຳອິດໃນການບັນລຸເຖິງຄວາມມີເອກະພາບໃນພະຄຳພີນັ້ນ ກໍຄືການມີພະໄທຂອງພະອົງ, ຂອງອົງພະເຢຊູຄຣິດໃນພວກເຮົານັ້ນເອງ. ອົງພະເຢຊູຄຣິດອະທິຖານຕໍ່ພະບິດາ ເພື່ອວ່າສາວົກຂອງພະອົງຈະຖືກນຳມາສູ່ຄວາມເປັນນ້ຳໜຶ່ງໃຈດຽວກັນຢ່າງສົມບູນ. ໂຢຮັນບົດ 17 ຂໍ້ 23. ພວກເຮົາກໍຈະຕ້ອງຮ້ອງທູນຕໍ່ພະເຈົ້າ ໃຫ້ນຳຄຣິສຕະຈັກຂອງພວກເຮົາໄປສູ່ຄວາມສາມັກຄີ ແລະ ຄວາມເປັນນ້ຳໜຶ່ງໃຈດຽວກັນດ້ວຍ. ອາເມນ. ອາເມນ. ບໍ່ຕໍ່ໄດ້ ມັນຢຸດພໍດີເດ້. ບັດນີ້ກະເວົ້າໂລດ ເວົ້າ ໃຜເຫັນວ່າອ່ານແລ້ວເປັນ ເອົາ ຜູ້ບໍ່ອ່ານເວົ້າໂລດກໍໄດ້ຫວາ? ໂດຍ ໄດ້ ຕາມເຂົ້າໃຈ ໂດຍ ຕາມເຂົ້າໃຈເນາະ. ຟັງນຳກັນຢູ່ ເພາະວ່າທຸກຄົນເຮົາມີສິດເວົ້າເນາະ ເພາະວ່າລູກພະເຢຊູຫັ້ນນະ ເພິ່ນໃຫ້ພວກເຮົາໄດ້ເວົ້າເນາະ ບໍ່ໃຫ້ຢ້ານຫັ້ນນະເນາະ. ເຮົາເຂົ້າໃຈແນວໃດເຮົາກໍເວົ້າ ບໍ່ໄດ້ຜິດເນາະ ເວົ້າຕາມເຂົ້າໃຈວ່າຊັ້ນຊະ. ໃນລະຫວ່າງການຮັບໃຊ້ເທິງແຜ່ນດິນໂລກ, ພະເຢຊູຕ້ອງທົນທຸກກັບກຸ່ມສາວົກທີ່ເຫັນແກ່ຕົວ ແລະ ຕ້ອງການສິດອຳນາດນັ້ນ. ພະເຈົ້າເນາະ ພະເຢຊູເພິ່ນຢູ່ໃນໂລກນີ້ ເພິ່ນກະທົນທຸກທໍລະມານຍ້ອນມະນຸດເຮົາມີອຳນາດເນາະ ຂົ່ມເຫງພະເຈົ້າເນາະ. ສະນັ້ນ ເພິ່ນຕ້ອງອົດທົນ ໃຫ້ຜູ້ທີ່ເຮັດວຽກນຳກັນນັ້ນນະ ອັກຄະສາວົກຫຍັງຂອງເພິ່ນ ເພິ່ນກະແບບວ່າຂົ່ມເຫງເນາະ. ມະນຸດເຮົາທຸກຄົນຕ້ອງຢາກໃຊ້ສິດຂອງໃຜມັນ. ສະນັ້ນ ເພິ່ນເປັນພະເຈົ້າ ເພິ່ນກໍມີຄວາມອົດທົນ. ເຮົາກໍເຊັ່ນດຽວກັນ ເຮົາມີພະເຈົ້າ ເຮົາກໍອົດທົນເພື່ອຜູ້ເຂົາເຈົ້າບໍ່ມີພະເຈົ້າເນາະ. ອາເມນ. ຂ້ານ້ອຍຢາກເວົ້າໂຕນີ້ນະ ຂ້ານ້ອຍສົນໃຈໂຕເພິ່ນວ່າ ດັ່ງນັ້ນພະອົງຈຶ່ງອະທິຖານເພື່ອພວກເຂົາຢ່າງເອົາຈິງເອົາຈັງ ໃນໂຢຮັນບົດທີ 17 ຂໍ້ 15 ຮອດ 17 ນີ້ເນາະ ເພິ່ນວ່າ ຊຶ່ງມີເນື້ອຄວາມວ່າ ຂ້າພະອົງບໍ່ໄດ້ຂໍພະອົງເອົາເຂົາອອກຈາກໂລກນີ້ ແຕ່ໄດ້ຂໍຮັກສາເຂົາໄວ້ໃຫ້ພົ້ນຈາກມານຮ້າຍ. ເຂົາບໍ່ຢູ່ຝ່າຍໂລກ ເໝືອນດັ່ງຂ້າພະອົງນີ້ບໍ່ຢູ່ຝ່າຍໂລກ. ຂໍຊົງໂຜດຊຳລະເຂົາໃຫ້ບໍລິສຸດດ້ວຍຄວາມຈິງ. ພະທຳຂອງພະອົງນັ້ນເປັນຄວາມຈິງເນາະ. ອັນນີ້ເຮັດໃຫ້ຂ້ານ້ອຍຈັບໃຈຫຼາຍ ເພາະວ່າພວກເຮົາທີ່ມາເຊື່ອພະເຈົ້າເນາະ ແລະ ພະຄຳຂອງພະເຈົ້າຫັ້ນເປັນຄວາມຈິງເນາະ ແລະ ເຮັດໃຫ້ເຮົາໄດ້ເຫັນວ່າພະເຢຊູຫັ້ນເປັນທາງນັ່ງ ເປັນຄວາມຈິງ ແລະ ເປັນຊີວິດຫັ້ນນະ. ແລະ ພວກເຮົານີ້ບໍ່ບໍລິສຸດ ເພາະວ່າມະນຸດເຮົາເປັນຄົນບາບໝົດເນາະ. ແຕ່ວ່າຢູ່ໃນພະເຢຊູເຮົາສາມາດບໍລິສຸດໄດ້. ຍ້ອນຫຍັງ? ຍ້ອນເຮົາໃຫ້ພະເຢຊູເປັນຜູ້ນຳພາຫັ້ນນະເນາະ. ແລະ ບັດນີ້ອັນທີ່ພະເຈົ້າເພິ່ນອະທິບາຍໃຫ້ພວກເຮົາໄດ້ເຂົ້າໃຈນີ້ ກໍແບບຂ້ານ້ອຍແບບຮູ້ສຶກແບບປະທັບໃຈທີ່ວ່າພະເຈົ້າເປັນພະເຈົ້າ ແຕ່ພະເຈົ້າກໍລົງມາໃນໂລກ ແລະ ເພິ່ນສະຫຼະຊີວິດຂອງເພິ່ນເນາະ. ຄືກັບສິດແລ້ວເຮົາໄດ້ສະຫຼອງວັນຄືນພະຊົນ ແຕ່ຄວາມຈິງແລ້ວເພິ່ນກໍໄດ້ທຳໂຕນັ້ນ 2000 ກວ່າປີຜ່ານມາແລ້ວ ແຕ່ວ່າຈົນຮອດສະໄໝຊຸມື້ເຮົາຍັງພາກັນຮຽນຢູ່ຫັ້ນນະ. ແລະ ພະຄຳພີນີ້ກໍເປັນພະຄຳພີທີ່ວ່າໄດ້ຂາຍດີທີ່ສຸດໝົດໃນໂລກນະເນາະ ພໍ່ແມ່ພີ່ນ້ອງ. ແບບວ່າພວກເຮົາທຸກຄົນກໍມີພະຄຳພີເນາະ ແລະ ພວກເຮົາຫຼາຍຄົນກໍຢູ່ໄດ້ຍ້ອນພະທຳຄຳພີ ເພາະວ່າຄວາມຈິງທີ່ພະເຈົ້າບອກໃຫ້ເຮົາຮູ້ ໃຫ້ເຮົາໄດ້ຮູ້ເລື່ອງເຮົາເອງ ແລະ ກໍໃຫ້ເຮົາໄດ້ຮູ້ເລື່ອງພະເຈົ້າ ວ່າພະເຈົ້າຮັກເຮົາສ່ຳໃດເນາະ. ແລະ ເພິ່ນກໍເຮັດແນວໃດ ເພິ່ນຈຶ່ງເອົາເຮົາ ຢາກໃຫ້ເຮົາໄດ້ເຂົ້າໃຈ ແບບຄືກັບເພິ່ນໄດ້ບອກໃນພະຄຳພີໂຕນີ້ນະ. ເພາະວ່າທຸກສິ່ງຢ່າງທີ່ເຮົາທຳທຸກມື້ນີ້ນະ ເຮົາມາໂບດ ເຮົາມານະມັດສະການພະເຈົ້າ ຍ້ອນວ່າເຮົາຮັກພະເຈົ້າເນາະ ເຮົາກໍຢາກໃຫ້ກຽດພະເຈົ້າ ແລະ ເຮົາກໍເຂົ້າໃຈວ່າພະເຈົ້າເພິ່ນຮັກເຮົາມາຕັ້ງແຕ່ກີ້ຢູ່ແລ້ວເນາະ ຕັ້ງແຕ່ກີ້ກ່ອນເຮົາເກີດພຸ້ນແລ້ວ ເພິ່ນກໍຮູ້ເຮົາຫັ້ນນະ. ເພາະສະນັ້ນ ເລື່ອງພະຄຳພີ ເຫັນບໍ່ ໃນຫົວຂໍ້ຫຼັກການພື້ນຖານຂອງພະທຳຄຳພີສຳລັບຄວາມສາມັກຄີເນາະ. ພວກເຮົາທີ່ມີຄວາມສາມັກຄີກໍຍ້ອນວ່າພະເຢຊູເປັນຄວາມຮັກໃຫ້ພວກເຮົາ ແລະ ພະເຢຊູກໍຍັງໃຫ້ເຮົາໄດ້ມີຄວາມຢັ້ງຢືນກັບພະຄຳຂອງພະເຈົ້າຫັ້ນນະ ເປັນຈິງຫັ້ນນະເນາະ ເຮົາຈຶ່ງຢູ່ໄດ້ຫັ້ນນະເນາະ ພໍ່ແມ່ພີ່ນ້ອງ. ຂ້ານ້ອຍເຫັນແບບຊັ້ນຫັ້ນນະ. ແລະ ຄວາມສາມັກຄີນີ້ ຖ້າບໍ່ມີພະເຢຊູ ຖ້າບໍ່ມີຄວາມຮັກ ຖ້າບໍ່ມີພະຄຳພີນີ້ ເຮົາຢູ່ກັນບໍ່ໄດ້ ເຮົາບໍ່ມີຄວາມສາມັກຄີ. ເພາະວ່າພະເຈົ້າໃນພະຄຳພີອັນໂຣມບົດທີ 12 ຂໍ້ 5 ກໍໄດ້ບອກວ່າ ພວກເຮົານີ້ມີຄົນຫຼາຍຄົນ ແຕ່ເປັນຮ່າງກາຍອັນດຽວກັນໃນອົງພະເຢຊູຄຣິດເຈົ້າເນາະ. ແລະ ໃນພະທຳເອເຟໂຊກໍໄດ້ບອກເຮົາ ບົດ 4 ຂໍ້ 4 ຮອດຂໍ້ 6 ກໍບອກເຮົາວ່າ ພວກເຮົານີ້ມີພະເຈົ້າອົງດຽວ ແບັບຕິສຳອັນດຽວ ມີວິນຍານອັນດຽວ ພະເຈົ້າອົງດຽວ. ແລະ ບັດນີ້ ຄັນເຮົາບໍ່ຮູ້ພະເຈົ້າ ເຮົາກໍຊິເອົາຊື່ພະເຈົ້າເປັນຊື່ພະເຈົ້າອື່ນເນາະ. ແຕ່ວ່າເຮົາມາຮູ້ແລ້ວວ່າພະເຈົ້າຄືແມ່ນພະເຢຊູ ພະເຢຊູເປັນຄວາມຮັກ ພະເຢຊູເປັນພະເຈົ້າ. ແລະ ຂ້ານ້ອຍກໍຂອບຄຸນພະເຈົ້າທີ່ວ່າພະເຈົ້າໄດ້ໃຫ້ມີພະທຳຄຳພີ ແລະ ກໍຂອບຄຸນພະເຈົ້າທີ່ພະເຈົ້າໃຫ້ໄດ້ມີການສາມັກຄີ. ຖ້າເຮົາບໍ່ໄດ້ສາມັກຄີຢູ່ລັດອື່ນ ເຮົາສາມັກຄີຢູ່ລັດເຮົາ ເມືອງເຮົາ ມັນກໍເປັນສິ່ງດີ ເພາະວ່າຄວາມສາມັກຄີນີ້ດີທຸກບ່ອນເນາະ. ບ່ອນທຳງານເຮົາບໍ ຢູ່ເຮືອນເຮົາບໍ ເລີ່ມຕົ້ນຈຸດແມ່ນເຮືອນເຮົາ ຜົວເຮົາ ເມຍເຮົາ ລູກເຮົາ ພໍ່ແມ່ເຮົາ ພີ່ນ້ອງເຮົາ ອ້າຍເອື້ອຍນ້ອງເຮົາເນາະ ແລ້ວກະເນເບີເຮົາ. ແລ້ວບັດນີ້ເຮົາເຂົ້າໃຈກັນບໍ່? ແລ້ວບັດນີ້ເມືອງເຮົາເດ ບັດນີ້ເມືອງເຮົາເດ ມີຄວາມສາມັກຄີກັນບໍ່? ຮັກກັນບໍ່ຫັ້ນນະ? ບັດນີ້ຕ່າງລັດເດ ບັດນີ້ເປັນແນວໃດ? ອັນນີ້ພະເຈົ້າໃຫ້ເຮົາເບິ່ງວ່າ ໃຫ້ໄປເທື່ອລະຂັ້ນ ຂັ້ນນ້ອຍໆກ່ອນ. ຖ້າເຮົາເຮັດຂັ້ນນ້ອຍບໍ່ໄດ້ ເຮົາຈະໄປຂັ້ນໃຫຍ່ບໍ່ໄດ້. ເພາະສະນັ້ນເຮົາຕ້ອງຟັງຕະຫຼອດ ເລື່ອງພະເຢຊູບອກເຮົາແນວໃດເນາະ. ຂ້ານ້ອຍບໍ່ໄດ້ດີກວ່າໃຜ ແຕ່ຂ້ານ້ອຍຂອບຄຸນພະເຈົ້າ ທີ່ພະເຈົ້າໄດ້ໃຫ້ຂ້ານ້ອຍໄດ້ມາພໍ້ພໍ່ແມ່ພີ່ນ້ອງທຸກຄົນ ແລະ ໄດ້ໃຫ້ຂ້ານ້ອຍໄດ້ເຂົ້າໃຈຕາມທີ່ຂ້ານ້ອຍໄດ້ວ່າມານີ້. ແລ້ວກໍຂ້ານ້ອຍກໍຂອບໃຈນຳພໍ່ແມ່ພີ່ນ້ອງທຸກຄົນທີ່ມີຄວາມສາມັກຄີ ແລະ ກໍຂອບໃຈທີ່ເອົາພະເຈົ້າເປັນໃຫຍ່ເນາະ ຄືອົງພະເຢຊູຄຣິດເຈົ້າ ເພາະວ່າເພິ່ນເປັນຄວາມຮັກ ແລະ ເຮົາຢູ່ໄດ້ຍ້ອນຄວາມຮັກເນາະ ແລະ ເຮົາມາຫາກັນກໍຍ້ອນຄວາມຮັກ. ຂອບໃຈນຳເອື້ອຍວຽງ ແລ້ວກໍອ້າຍຂັນເນາະ ທີ່ມາຕັ້ງແຕ່ອາລາບາມາພຸ້ນເນາະ. ຂ້ານ້ອຍເຊື່ອແທ້ໆວ່າຍ້ອນຄວາມຮັກພະເຢຊູນຳພາຈິດໃຈອ້າຍກັບເອື້ອຍມາ ມື້ນີ້ເຮົາຈຶ່ງໄດ້ເຫັນໜ້າກັນເນາະ. ຂອບຄຸນພະເຢຊູ ຂອບໃຈ. ໂດຍ. ພະອົງເພິ່ນຮູ້ດີວ່າເນາະ ຄວາມຂັດແຍ່ງ ແລະ ຄວາມບໍ່ລົງລອຍກັນໃນກຸ່ມສາວົກນະ ແລ້ວພະອົງເພິ່ນກໍໄດ້ອະທິຖານເພື່ອພວກເຮົາພວກເຂົາຕະຫຼອດມາເນາະ. ເພິ່ນຮູ້ແນ່ນອນວ່າເລື່ອງນີ້ມັນຕ້ອງເກີດຂຶ້ນ. ເອແມນ. ເອແມນ. ໂດຍ ເວົ້າໂລດເດີ ໃຜຊິເວົ້າຕາມເຂົ້າໃຈ ໂດຍ ບໍ່ມີຜິດ ເພາະວ່າພະເຈົ້າເພິ່ນຟັງພວກເຮົາທຸກຄົນ ແລະ ເຮົາກໍໄດ້ຮຽນນຳກັນ. ນາບູສີເດ ມີແນວເວົ້າບໍ່? ບໍ່ ໂອ້ ບໍ່ເປັນຫຍັງ. ອໍ ບັດເມືອເຮືອນຈັ່ງໃສ່ແບັດເຕີຣີໃໝ່ເນາະ. ໂດຍ ອ້າຍບັນເຈີດເດ ຢາກເວົ້າບໍ່? ໂດຍ ບໍ່ເປັນຫຍັງ ຢາກເວົ້າກໍໄດ້ ບໍ່ຢາກເວົ້າກໍໄດ້ເນາະ. ພະເຈົ້າເພິ່ນໃຫ້ຟຣີດອມ. ເຮົາບໍ່ຢາກເວົ້າ ເຮົາກໍຟັງລ້າໆ ກໍບໍ່ເປັນຫຍັງ. ຊິເວົ້າ ເອເມນເນາະ. ຂອບຄຸນພະເຈົ້າ. ອົງພະເຢຊູຄຣິດອະທິຖານຕໍ່ພະບິດາ ເພື່ອວ່າສາວົກຂອງພະອົງຈະຖືກນຳມາສູ່ຄວາມເປັນນ້ຳໜຶ່ງໃຈດຽວກັນຢ່າງສົມບູນເນາະ. ເພິ່ນວ່າອີງຕາມພະຄຳໂຍຮັນເນາະ ບົດ 17 ຂໍ້ 23 ນີ້ກະ ເພິ່ນກໍບອກແຈ້ງໄດ໋ນີ້ ຊິອ່ານໃຫ້ຟັງເດີ. ຂ້ານ້ອຍຢູ່ໃນພວກເຂົາ ແລະພະອົງສະຖິດຢູ່ໃນຂ້ານ້ອຍ ເພື່ອພວກເຂົາຈະເປັນອັນໜຶ່ງອັນດຽວກັນຢ່າງຄົບບໍລິບູນ ເພື່ອໂລກຈະໄດ້ຮູ້ຈັກວ່າແມ່ນພະອົງນັ້ນແຫຼະທີ່ໃຊ້ຂ້ານ້ອຍມາ ແລະທັງໄດ້ຮູ້ຈັກວ່າພະອົງໄດ້ຮັກພວກຂ້ານ້ອຍເໝືອນດັ່ງທີ່ພະອົງໄດ້ຮັກຂ້ານ້ອຍເນາະ. ອັນນີ້ເພິ່ນກໍບອກຄວາມຈິງເນາະ. ຖ້າເຮົາຮັກພວກເຂົາ ເຂົານະໝາຍເຖິງວ່າພີ່ນ້ອງໃນໂລກເບິດທຸກຜູ້ທຸກຄົນນີ້ ແລະພະອົງກໍຮັກເຮົາ ແລະກໍຢູ່ກັບເຮົາ ສະຖິດຢູ່ກັບເຮົານະ ເພື່ອວ່າໃຫ້ເຮົາຫັ້ນມີຄວາມຮັກຄວາມສາມັກຄີ. ເພິ່ນວ່າເຮົາເປັນຄຣິສຕຽນໃຫ້ເອົາຄວາມຮັກເປັນນຳເບີໜຶ່ງເນາະ. ຖ້າເຮົາມີຄວາມຮັກ ແລະທຸກຢ່າງມັນກໍຊິເກີດຂຶ້ນ ພະລັງອັນແຮງກ້າ ແລະກໍທຸກສິ່ງຢ່າງກໍສຳເລັດເນາະ. ຄັນວ່າຄວາມສາມັກຄີເຮັດຫຍັງ ເຮົາກໍເປັນນ້ຳໜຶ່ງໃຈດຽວກັນ ບໍ່ຂັດບໍ່ຂ້ອງກັນເນາະ. ອ້າຍຮູ້ສອງ ນ້ອງຮູ້ໜຶ່ງ ເວົ້າກັນຟັງກັນ ແລ້ວກໍຈະເລີນໄດ້. ອັນນີ້ ເອເມນ. ອາເມນ ຂອບໃຈ. ຂອບຄຸນພະເຈົ້າ ເຮົາມີພະເຢຊູຄຣິດເນາະພີ່ນ້ອງ. ຮາເລລູຍາ. ຄວາມຮັກ ຂອບຄຸນພະເຈົ້າ ພະເຈົ້າ ພະເຢຊູຄຣິດອະທິຖານເພື່ອເຮົາຕໍ່ພະບິດາຢູ່ສະເໝີແມ່ນບໍ່? ໂດຍ. ເພື່ອເຮົາຈະມີຄວາມອົດທົນຕໍ່ກັນແລະກັນ. ໂດຍ. ສາວົກເຮົາເປັນມະນຸດ ມີຂີດຈຳກັດ. ໂດຍ. ຄວາມອົດທົນມີຂີດຈຳກັດ ແຕ່ວ່າຂອບຄຸນພະເຈົ້າທີ່ພະເຈົ້າໃຫ້ພະເຢຊູຄຣິດລົງມາຕາຍແທນບາບຂອງເຮົາ ລົງມາຊ່ວຍເຮົາ. ແມ່ນ. ເພິ່ນຈາກເຮົາໄປແລ້ວ ເພິ່ນຍັງເປັນຫ່ວງແມ່ນບໍ່? ເພິ່ນຍັງສົ່ງໃຫ້ວິນຍານບໍລິສຸດມາຢູ່ນຳເຮົາອີກບໍ່ພີ່ນ້ອງ? ພະເຈົ້າຂອງເຮົາປະເສີດ ແມ່ນ ຍິ່ງໃຫຍ່ບໍ່ພີ່ນ້ອງ? ແມ່ນ ຍິ່ງໃຫຍ່. ຂອບຄຸນພະເຈົ້າ ເຖິງເຮົາຈະມີຄວາມຄິດບໍ່ຄືກັນເນາະ. ແມ່ນ. ແຕ່ວ່າ ແຕ່ພະເຈົ້າວ່າຕ້ອງອົດທົນ. ແມ່ນ. ແມ່ນບໍ່? ອົດທົນ ຄຣິສຕຽນຕ້ອງອົດທົນຕໍ່ກັນຫຼາຍໆເດີພີ່ນ້ອງເດີ. ແມ່ນແຫຼະ ຄວາມຮັກກັບຄວາມອົດທົນນີ້ຍິ່ງໃຫຍ່. ແມ່ນແຫຼະ ອົດທົນ ຮັກກັນ ຊຶ່ງກັນແລະກັນ ຢູ່ແບບໃນພະຄຳພີຕອນແມ່ເພິ່ນອ່ານມາ ພະບິດາຢູ່ກັບພະເຢຊູຢ່າງໃດແມ່ນບໍ່? ພະເຢຊູກໍຢູ່ກັບເຮົາຢ່າງນັ້ນ. ເອເມນ. ເຮົາເປັນອັນໜຶ່ງອັນດຽວກັນ. ແມ່ນ. ຂອບຄຸນພະເຈົ້າ. ແມ່ນ. ແລ້ວຄວາມຮັກຂອງພະເຈົ້າຍິ່ງໃຫຍ່. ອາເມນ. ຂອບຄຸນພະເຢຊູ. ໂອເຄ. ອ້າຍເວົ້າບໍ່? ອ້າຍເວົ້າ ເວົ້າ ໜ້ອຍໜຶ່ງເນາະ. ເອົາ ໂອເຄ. ເວົ້າອາດຈະນອກເລື່ອງຢູ່ ແຕ່ພຽງແຕ່ວ່າຄຳວ່າຄວາມຮັກ ຫຼືວ່າເປັນອັນໜຶ່ງອັນດຽວກັນ ມັນໝາຍຄວາມວ່າ ເພາະວ່າເຮົາເປັນພີ່ນ້ອງກັນທົ່ວແຜ່ນດິນໂລກ ບໍ່ແມ່ນແຕ່ສະເພາະທີ່ວ່າໃນເຮືອນ ຫຼືໃນຄອບຄົວ neighbor ທົ່ວໂລກ ຄືອ້າຍນ້ອງເຮົາເອງ. ພະເຈົ້າບອກວ່າ ພວກທ່ານເປັນອ້າຍນ້ອງກັນນະ. ອ້າຍນ້ອງກັນນັ້ນໝາຍວ່າເຮົາຈະຕ້ອງຮັກຂຶ້ນກັບອ້າຍເຮົາແທ້ໆ ນ້ອງເຮົາແທ້ໆ ພໍ່ເຮົາແທ້ໆ ແມ່ເຮົາແທ້ໆ ແຕ່ຢ່າໄປເອີ້ນຜູ້ອື່ນວ່າພໍ່ຫຼືແມ່ນະ ເພາະວ່າມີພໍ່ແມ່ຜູ້ດຽວເທົ່ານັ້ນ ຄືຜູ້ທີ່ອອກເຮົານະ. ນອກນັ້ນພໍ່ອົງດຽວຢູ່ສະຫວັນນະ. ເພິ່ນບອກວ່າຢ່າເອີ້ນໃຜວ່າເປັນພໍ່ນະ ເພາະວ່າພວກທ່ານເປັນພີ່ເປັນນ້ອງກັນ. ເຮົາເອີ້ນ brother sister ໄປເລີຍນະ. ແກ່ປານໃດກໍຢ່າພີ່ນ້ອງ ແກ່ເທົ່າໃດກໍຢ່າ ໃຫ້ກຽດ ໃຫ້ກຳລັງໃຈ ໃຫ້ກຽດຄົນແກ່ ບໍ່ວ່າ brother ກໍໄດ້ sister ກໍໄດ້ ມັນບໍ່ໄດ້ ປາກເຮົາບໍ່ໄດ້ຂາດອອກເລີຍ ແຕ່ເຮົາເວົ້າກັນນະ ເຮົາໃຫ້ກຽດກັນ. ສະນັ້ນບາດນີ້ເຮົາຕ້ອງວ່າ brother sister ຢ່າໄປເອີ້ນເຂົາລຸງ ຫຼືເອີ້ນເຂົາປ້າ ໂນ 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 ຜິດ ຜິດເດີພີ່ນ້ອງເນາະ. ເຮົາຂໍຕໍ່ຕ້ານກັນ ເຮົາເຊື່ອໃນພະເຈົ້າຫຼາຍກວ່າ. ພາສາ ຄັນຊິເວົ້າເນາະ ພາສາເຮົາ ເວົ້າງ່າຍໆຊະເນາະ ອາເມລິກາເຂົາເຈົ້າຮ້ອງ brother sister ແມ່ນບໍ່? ເຖົ້າໃຫຍ່ສ່ຳໃດເຂົາເຈົ້າກໍຮ້ອງ brother sister ອັນນັ້ນພາສາອາເມລິກາ. ແຕ່ວ່າພາສາເຮົານີ້ ເຖິງວ່າຊ່ຳໃດເຮົາກໍຍັງພໍ່ແມ່ ບໍ່ ອັນນີ້ມັນ ພໍ່ແມ່ນະ ເຂົ້າໃຈບໍ່? ແຕ່ວ່າວັດທະນະທຳຄື ແຕ່ວ່າວັດທະນະທຳຜິດ ມັນຜິດຢ່າງຫຼາຍໆເລີຍ. ໄປສອນຢູ່ລາວເດ້ ໄປບອກຄົນຢູ່ລາວເດ້. ບໍ່ແມ່ນຢູ່ ຜູ້ທີ່ບໍ່ຮູ້ຈັກພະເຈົ້າ. ເອົາ ຂອບໃຈທີ່ເວົ້າຕາມເຂົ້າໃຈ. Everybody talk according to what you understand. Thank you, thank you. ໄປເອີ້ນອ້າຍ ມັນບໍ່ນັບຖືເດ້ຄົນລາວ. ຄັນແກ່ເຮົາຕ້ອງເອີ້ນລຸງ ເອີ້ນປ້າ ເອີ້ນພໍ່ ເອີ້ນແມ່ ຈັ່ງແມ່ນນັບຖື. ຄັນເຮົາໄປເອີ້ນເອື້ອຍອ້າຍ ເຂົາເຈົ້າວ່າບໍ່ນັບຖືແລ້ວ. ແລ້ວແຕ່ບາງຄົນ ແລ້ວແຕ່ບາງຄົນ. ລອງເບິ່ງ ຄັນວ່າກັບໄປເຮືອນ ໄປເອີ້ນພໍ່ເຖົ້າ ຄັນວ່າເອີ້ນ brother ບູນ ລອງເບິ່ງ ຖືກໄມ້ຢ່າງໃຫຍ່ເລີຍເດ້. ແຕ່ວ່າຄົນແກ່ມັນນ້ອຍໃຈເດ້ພີ່ນ້ອງນະ ນ້ອຍໃຈ ແຕ່ຄົນມາເອີ້ນວ່າອີ່ພໍ່ ຫຼືພໍ່ລຸງ ຫຼືພໍ່ປູ່ ອີ່ຫຍັງກໍແລ້ວແຕ່ ມັນນ້ອຍໃຈ. ແລ້ວແຕ່ບາງຄົນ ແມ່ນບໍ່? ເພາະວ່າມັນເປັນວັດທະນະທຳ ແຕ່ລະຄົນບໍ່ຄືກັນ. ແຕ່ວ່າຊິມາວ່າ ໂອ້ ເຈົ້າເຮັດຜິດໄປຊັ້ນ ບໍ່ຕ້ອງເວົ້າໄປຊັ້ນ ຊິບໍ່ໄດ້. ອັນນັ້ນກໍບໍ່ໄດ້ ມະນຸດເຮົາບໍ່ຕັດສິນກັນ. ພະເຢຊູອົງດຽວຕັດສິນ ແຕ່ວ່າ ເອີ້ນອັນນັ້ນ ໂອເຄ. ແລ້ວແຕ່ບາງຄົນ. ເອົາ ອ້າຍມັກໄປຊັ້ນ ຂ້ານ້ອຍກໍເອີ້ນອ້າຍ ເຫັນບໍ່ ເອີ້ນ brother ເອີ້ນອ້າຍບັນເຈີດ. ອ້າຍບັນເຈີດໃຫ້ຂ້ານ້ອຍເອີ້ນອ້າຍເດີ ຂ້ານ້ອຍກໍເອີ້ນລາວອ້າຍບັນເຈີດເດີ ຂ້ານ້ອຍບໍ່ເອີ້ນພໍ່ລຸງ ລາວວ່າໃຫ້ເອີ້ນອ້າຍ ຂ້ານ້ອຍກໍເອີ້ນອ້າຍເດີ. ບໍ່ ອ້າຍບັນເຈີດວ່າໃຫ້ເອີ້ນອ້າຍ that's why ຂ້ານ້ອຍເອີ້ນອ້າຍ. ໂອເຄເນາະ. 90 ປີກວ່າໆ. ໂອເຄ ຂ້ານ້ອຍຢາກແປອ້າຍບັນເຈີດເວົ້ານີ້ນະ ຂ້ານ້ອຍຂໍແປໜ້ອຍໜຶ່ງເນາະ. ບໍ່ ຂ້ານ້ອຍແປ ຂ້ານ້ອຍເຂົ້າໃຈພາສາລາວ ລາວໝາຍເຖິງແບບວ່າ ລາວຢາກເວົ້າເລື່ອງ ລາວເຂົ້າໃຈວ່າ ພະບິດາເຈົ້າເປັນພະເຈົ້າອົງຍິ່ງໃຫຍ່ ເປັນພໍ່ຂອງເຮົາອົງດຽວ ແລະ ບັດນີ້ລະ ໃນໂລກມະນຸດນີ້ນະ ໃນໂລກມະນຸດນີ້ນະ ຄັນພະເຈົ້າປະທານໃຫ້ຜູ້ໃດເປັນພໍ່ເປັນແມ່ເຈົ້າ ແລະ ເຂົາເຈົ້າໃຫ້ກຳເນີດເຈົ້າຫັ້ນນະ ແລະ ເອີ້ນພໍ່ແມ່ ແລະ ບັດນີ້ລະ ລາວບໍ່ຢາກໃຫ້ ລາວວ່າລາວເຂົ້າໃຈແບບວ່າບໍ່ຢາກໃຫ້ເຮົາເອີ້ນຜູ້ອື່ນເປັນພໍ່ເປັນແມ່ ເພາະວ່າໃຫ້ເອີ້ນແຕ່ອັນ brother sister ແຕ່ວ່າລາວຢາກອະທິບາຍວ່າພະເຢຊູຫາເປັນພະເຈົ້າ ເປັນພະບິດາ ເປັນພະບິດາ ແລະ ບັດນີ້ພວກເຮົາເປັນລູກພະບິດາເບິດສູ່ຄົນ ແລະ ເອີ້ນ father ແຕ່ຜູ້ດຽວ ແບບຊັ້ນນະ ຂ້ານ້ອຍເຂົ້າໃຈລາວວ່າແບບຊັ້ນ. ໂອເຄ ໂດຍ ອັນນັ້ນຂ້ານ້ອຍຮູ້ ແຕ່ວ່າ ຄັນຂ້ານ້ອຍໄປເອີ້ນ ຄືວ່າໄປເອີ້ນຜູ້ອື່ນເປັນພໍ່ຊີ້ ຄືອາຈານອິນຕາເນາະ ຂ້ານ້ອຍຈະເອີ້ນເພິ່ນເປັນພໍ່. ຂ້ານ້ອຍບໍ່ໄດ້ອະທິຖານຫາເພິ່ນເດ້. ຂ້ານ້ອຍບໍ່ໄດ້ວ່າ ໂອ້ ສາທຸແດ່ພໍ່ອິນຕາ ແດ່ພໍ່ອິນຕາ. ອັນນີ້ເປັນການໃຫ້ກຽດນັບຖືໂດຍ ຄົນລາວເດ້ ເຮົາເກີດເປັນຄົນລາວເດ້. ບໍ່ແມ່ນວ່ານັບຖືເປັນພໍ່ຢູ່ບົນອັນນ່າຟ້າສະຫວັນເນາະ. ເຫັນບໍ່ ພາສາ ພາສາ. ແຕ່ວ່າອັນນີ້ຢູ່ໃນໂລກເຮົາແລ້ວລະ ເຮົາກໍເອີ້ນຕາມປະເພນີຂອງ ຢູ່ໂຮງຮຽນເຂົາຍັງບໍ່ເອີ້ນຄູວ່າ teacher ເຂົາເອີ້ນ mister ນັ້ນ mister ນີ້ ເພິ່ນຫ້າມຢູ່ແລ້ວ ບໍ່ວ່າຈະເອີ້ນໃຜເປັນອາຈານ. ໂອ້ ມັນບໍ່ແມ່ນ ບໍ່ແມ່ນ ອັນນີ້ເຮົາຮຽນຢູ່ນີ້ ໂອເຄ ໂຕນີ້ເຮົາຮຽນຄວາມສາມັກຄີເນາະ ໂອເຄ. ເອົາ ຂອບໃຈ ຊິເອົາເລື່ອງອື່ນມາເວົ້າ ກໍໄດ້ຮຽນນຳກັນເນາະ ທຸກຄົນເປັນມະນຸດກໍພາກັນຮຽນ ພາກັນຮຽນສືບໄປແບບ ການຮຽນ ໃນມື້ນີ້ກໍແມ່ນຫຼັກການ ການຮຽນເປັນສິ່ງດີ ຂອງພະຄຳພີສຳລັບຄວາມສາມັກຄີເນາະ ເຫັນບໍ່ພໍ່ແມ່ພີ່ນ້ອງ? ພະເຈົ້າເພິ່ນຮູ້ແລ້ວວ່າອັກຄະສາວົກຂອງພະອົງຊິແຕກແຍກກັນ. ເຮົາກຸ່ມນ້ອຍໆນີ້ກໍຍັງ ຂະໜາດເອີ້ນກັນພໍ່ກໍຍັງບໍ່ຖືກກັນແລ້ວເນາະ ເພາະວ່າພະເຈົ້າຮູ້ຈັກເນາະ. ເພາະສະນັ້ນເຮົາມີຄວາມສາມັກຄີກັນນີ້ ຄືມີຄວາມຫຍັງ? ອົດທົນເນາະ ອັນໜຶ່ງ ຄວາມຮັກ ຄວາມອົດທົນ ອົດທົນດົນນານ. ຕົວທີສອງແມ່ນຄວາມຮັກເນາະ ຄວາມຮັກທີ່ມາຈາກພະເຈົ້າ. ຖ້າເຮົາມີຄວາມຮັກຢູ່ໃນເຮົາ ເຮົາກໍມີພະເຈົ້າຢູ່ໃນເຮົາ ເພາະວ່າພະເຈົ້າຄືຄວາມຮັກເນາະ. Fruit of the Spirit. ເຮົາມີຄວາມຮັກຢູ່ໃນເຮົາ ເຮົາມີພະເຈົ້າຢູ່ໃນເຮົາ. ຄັນເຮົາມີພະເຈົ້າຢູ່ໃນເຮົາ ບໍ່ມີທາງເຮົາຊິມີຄວາມແຕກແຍກ ເຮົາຊິບໍ່ສາມັກຄີ. ຄັນເຮົາມີພະເຈົ້າຢູ່ໃນເຮົາແລ້ວ ເຮົາຕ້ອງມີຄວາມສາມັກຄີ ເຮົາຕ້ອງມີຄວາມອົດທົນ ມີຄວາມຮັກ ນຳເບີໜຶ່ງ. ອົດທົນດົນນານກໍຄືວ່າ ຄວາມອົດທົນ ທີ່ເພິ່ນໄດ້ເວົ້ານີ້ເນາະ ແບບພະເຢຊູໄດ້ອະທິຖານເພື່ອອັກຄະສາວົກຂອງພະອົງ. ເຮົາຄືກັນ ຖ້າເຮົາບໍ່ຖືກຕ້ອງປອງດອງກັນ ບໍ່ມີຄວາມສາມັກຄີ ເຮົາກໍອະທິຖານເພື່ອຊຶ່ງກັນແລະກັນ ອະທິຖານເພື່ອເຂົາເຈົ້າ ເພື່ອໃຫ້ພະເຈົ້າໄດ້ປ່ຽນຈິດໃຈເຂົາເຈົ້າ ຫຼືວ່າໃຫ້ປ່ຽນຈິດໃຈເຮົາເອງ. ລາງເທື່ອວ່າແຕ່ຄົນອື່ນບໍ່ຖືກເນາະ ເຮົາເອງບໍ່ຖືກ ລາງເທື່ອເຮົາກໍບໍ່ຮູ້ ເຮົາກໍອະທິຖານໃຫ້ພະເຈົ້າຊົງປ່ຽນເຮົາ ເພື່ອເຮົາຈະ ຮົາຈະຮັບເອົາເນາະ. ລາງເທື່ອແມ່ນພະເຈົ້າມາເຕືອນເຮົາວ່າ ເຈົ້າຕ້ອງປ່ຽນເດີເນາະ, ຜູ້ນັ້ນມາເວົ້ານຳເຈົ້າຫັ້ນ ເຈົ້າເວົ້າບໍ່ຖືກແລ້ວ ເຈົ້າຕ້ອງປ່ຽນໃໝ່ເນາະ. ລາງເທື່ອແມ່ນເຮົານີ້ເປັນຜູ້ປ່ຽນ ແຕ່ເຮົາເວົ້າແຕ່ວ່າຜູ້ນັ້ນ ແຕ່ວ່າຜູ້ນັ້ນຫັ້ນນະ ລາວເຮັດບໍ່ຖືກ. ໜ້າທີ່ລາວແມ່ນເຮົາ ເຮົາພີ້ເປັນຜູ້ປ່ຽນລາງເທື່ອ ບໍ່ແມ່ນຜູ້ນັ້ນເນາະ. ແຕ່ມະນຸດເຮົາເປັນແບບຊັ້ນເນາະ ເຮົາຊິຄິດວ່າຜູ້ອື່ນບໍ່ຖືກ ເຮົານີ້ຖືກຕະຫຼອດ. ຄືກັບພະຄຳພີວ່າ ສ້ຽນໃນຕາໝູ່ຫາເຫັນ ບັດໂຕຄ້ອນບັກໃຫຍ່ໆໃນຕາໂຕເອງລະບໍ່ເຫັນຫັ້ນ ແບບຊັ້ນແຫຼະ. ລາງເທື່ອອາດຈະແມ່ນເຮົາຕ້ອງໄດ້ເປັນຜູ້ປ່ຽນເນາະ ບໍ່ແມ່ນຕະຫຼອດ. ເພາະສະນັ້ນແລ້ວເຮົາໃຫ້ມີຄວາມອົດທົນດົນນານ ແລະກະຄວາມຮັກທີ່ມາຈາກອົງພະເຢຊູຄຣິດ ແລະເຮົາຈະມີຄວາມສາມັກຄີ. ຂອບຄຸນພະເຢຊູທີ່ນຳພາພວກຂ້ານ້ອຍມື້ນີ້ເນາະ. ອັນນີ້ພະຄຳທີ່ເຮົາອ່ານມື້ນີ້ເນາະ ທິດໜ້າປະການ 2 ໂອເຄ. ຂອບຄຸນພະເຢຊູ ທິດໜ້າແມ່ນເດືອນ 5 ວັນທີ 4. ໂອເຄເນາະ ໂດຍ ເຮົາຊິໄດ້ອະທິຖານ ຂີດໄວ້ ແລ້ວກໍຊິກັບບ້ານເນາະ. ອະທິຖານ ເປັນຕູ້ອະທິຖານປິດ. ໂອເຄ ໂອ້ຍ ໂດຍ ຊິເດີນທາງໄປແຊນໂຮເຊ ແລ້ວກໍຊິໄປຊານຕາໂຣຊາ. ໂອ້ ໄປຫຼັງຈາກເຊີດນີ້ເລີຍຫວາ? ບໍ່ ມື້ອື່ນ. ໂອ້ ມື້ອື່ນຕອນທ່ຽງພຸ້ນແຫຼະ. ໂອ້ ມື້ນີ້ນອນໃສຊັ້ນມື້ນີ້? ນອນເຮືອນພີ່ນ້ອງ. ໂອ້ ໂດຍໆ. ຂີ່ລົດໄປ ຂີ່ລົດໄປ. ໂອ້ ຂັບລົດ ໂອເຄ. ພວກເຮົາພາກັນຮ່ວມໃຈກັນອະທິຖານເນາະ. ຂອບຄຸນພະເຢຊູທີ່ພະເຈົ້າໄດ້ນຳພາພວກຂ້ານ້ອຍ. ຂອບຄຸນສຳລັບພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າ ທີ່ສະຖິດຢູ່ທີ່ນີ້ນຳພວກຂ້ານ້ອຍ, ນຳພາພວກຂ້ານ້ອຍ ໃຫ້ພວກຂ້ານ້ອຍໄດ້ຮຽນ, ໄດ້ຮູ້, ໄດ້ເຂົ້າໃຈ, ໃຫ້ໄດ້ແບ່ງປັນ, ໃຫ້ເວົ້າສູ່ກັນຟັງ ເພື່ອພວກຂ້ານ້ອຍຈະໄດ້ປ່ຽນແປງ. ແນວໃດທີ່ພວກຂ້ານ້ອຍບໍ່ຮູ້, ພວກຂ້ານ້ອຍກໍຈະໄດ້ຮຽນຮູ້ຕໍ່ໄປ ແລະ ຈະໄດ້ເອົາມານຳໃຊ້ໃນຊີວິດໃຫ້ຖືກຕ້ອງຕາມນ້ຳພະໄທຂອງພະອົງເຈົ້າ. ແລະ ພວກຂ້ານ້ອຍຍັງຄິດເຖິງເອື້ອຍວຽງ ແລະກະອ້າຍຂັນ ທີ່ເພິ່ນຈະເດີນທາງໄປຕ່າງເມືອງ. ຂໍພະອົງເຈົ້ານຳພາເພິ່ນທຸກໆວິນາທີ, ທຸກບ່ອນທີ່ເພິ່ນໄປ ກໍຂໍພະອົງເຈົ້ານຳພາ ໃຫ້ເປັນໄປຕາມນ້ຳພະໄທຂອງພະອົງເຈົ້າ, ໃຫ້ໄປດ້ວຍຄວາມປອດໄພ ແລະກະໃຫ້ພະເຈົ້ານຳພາທຸກເວລາ. ແລະກະພວກຂ້ານ້ອຍກໍອະທິຖານເພື່ອພວກຂ້ານ້ອຍທຸກຄົນຢູ່ທີ່ນີ້, ພວກຂ້ານ້ອຍຈະໄດ້ກັບບ້ານ, ຂໍພະອົງເຈົ້ານຳພາພວກຂ້ານ້ອຍ ໃຫ້ພວກຂ້ານ້ອຍເປັນຕາມພະອົງເຈົ້າໄດ້ກຳນົດໄວ້. ແຕ່ລະຄົນພວກຂ້ານ້ອຍກໍເປັນລູກຂອງພະອົງເຈົ້າ ແລະ ພວກຂ້ານ້ອຍກໍຮັກພະອົງເຈົ້າ ແລະ ພວກຂ້ານ້ອຍກໍຂອບຄຸນທີ່ພະອົງເຈົ້າໄດ້ເບິ່ງພວກຂ້ານ້ອຍຕະຫຼອດເວລາ ໃນມື້ວານນີ້, ມື້ນີ້, ມື້ອື່ນ ແລະ ຕະຫຼອດໄປ. ແລະ ພວກຂ້ານ້ອຍອະທິຖານຂໍໃຫ້ພະເຢຊູໄດ້ຮັບກຽດ ແລະ ພວກຂ້ານ້ອຍກໍຍັງຄິດເຖິງພໍ່ແມ່ພີ່ນ້ອງຫຼາຍຄົນທີ່ຍັງບໍ່ໄດ້ມີໂອກາດເວລາມາຮ່ວມໃນວັນນີ້, ກໍຂໍໃຫ້ເຂົາເຈົ້າໄດ້ມີໂອກາດເວລາໃນວັນຂ້າງໜ້າ, ໃນເວລາທີ່ພະເຈົ້າວ່າດີທີ່ສຸດສຳລັບແຕ່ລະຄົນນັ້ນເຖີດ. ແລະ ພວກຂ້ານ້ອຍກໍອະທິຖານໃຫ້ພອນພະເຢຊູ ທີ່ພະເຢຊູເບິ່ງພວກຂ້ານ້ອຍຕະຫຼອດມາ, ແລະກະພວກຂ້ານ້ອຍທຸກຄົນ, ລູກຫຼານທຸກຄົນທີ່ຍັງບໍ່ຮູ້ ກໍຂໍໃຫ້ໄດ້ຮຽນຮູ້ ເພື່ອພວກຂ້ານ້ອຍຈະໄດ້ໄປສະຫວັນຊັ້ນຟ້ານຳກັນໃນມື້ໜຶ່ງ, ເພາະວ່າມື້ໜຶ່ງຂອງພະເຈົ້າເປັນ 1000 ປີຂອງພວກຂ້ານ້ອຍມະນຸດທຸກຄົນ. ຂອບຄຸນທີ່ພະເຢຊູໄດ້ຟັງຄຳອ້ອນວອນອະທິຖານພວກຂ້ານ້ອຍ. ຂອບຄຸນທີ່ພະເຢຊູໄດ້ຕອບຄຳອ້ອນວອນອະທິຖານພວກຂ້ານ້ອຍ. ພວກຂ້ານ້ອຍຂອບຄຸນພະເຢຊູ ແລະ ອະທິຖານມອບທຸກສິ່ງຢ່າງນີ້ມາໃນພະນາມພະເຢຊູຄຣິດເຈົ້າ. ອາເມນ. ອາເມນ. ພະເຈົ້າອວຍພອນພໍ່ແມ່ພີ່ນ້ອງທຸກຄົນເນາະ. ຂອບໃຈຫຼາຍໆທີ່ຮ່ວມກັນໄດ້ຮຽນນຳກັນມື້ນີ້ເນາະ. ໂດຍ ພະເຈົ້າອວຍພອນ, ພະເຈົ້າອວຍພອນ. ຮາເລລູຍາ.